ສະບາຍດີ ສະບາຍດີເນາະ. ຄລິບນີ້ເປັນຄລິບໜຶ່ງທີ່ຂ້າພະເຈົ້າຈະມາແນະນຳວິທີການທີ່ຈະລົງຄລິບວິດີໂອ ບໍ່ວ່າຈະເປັນວິດີໂອຊັອດ ແລະ ວິດີໂອຍາວເນາະ. ກ່ອນອື່ນໝົດ ຂໍໃຫ້ທຸກຄົນເຫັນຄລິບນີ້ເນາະ ຝາກກົດໄລ ກົດແຊ ກົດຕິດຕາມນະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ກ່ອນອື່ນໝົດ ເຮົາຈະບໍ່ເວົ້າຫຍັງຫຼາຍເນາະ. ຂໍຂອບໃຈສຳລັບຄົນທີ່ກົດໄລ ກົດແຊ ກົດຕິດຕາມເນາະ. ເຮົາຈະມາເບິ່ງກັນເລີຍເນາະວ່າເຮົາຊິເຮັດແນວໃດ. ກ່ອນອື່ນໝົດ ເຮົາກໍເຂົ້າແອັບຂອງຢູທູບເນາະ ປຶບ ເນາະ ເຮົາຈະເຫັນວ່າ ອັນນີ້ຄືຄລິບທີ່ເຂົາເຈົ້າລົງເນາະ. ແລ້ວເຮົາກົດບ່ອນທີ່ເລກບວກຢູ່ກາງໆນີ້ເນາະ ປຶບ. ສົມມຸດຕົວຢ່າງເຮົາຢາກລົງຕົວໃດເນາະ ຄລິບກໍກົດຊັອດ ເຮົາກໍເລືອກວິດີໂອໄປເນາະ. ແຕ່ຖ້າວ່າເຮົາຢາກລົງວິດີໂອຍາວເນາະ ນີ້ຍົກຕົວຢ່າງຕົວນີ້ເນາະ ເຮົາກໍເລືອກເລີຍວິດີໂອທີ່ເຮົາຈະລົງເນາະ. ສົມມຸດຕົວຢ່າງວິດີໂອນີ້ເນາະ ເຮົາກໍກົດຕົວນີ້ເລີຍເນາະ ປຶບ ນະ ແລ້ວເຮົາກໍຂຽນວິດີໂອທີ່ເຮົາລົງໄປເນາະ. ສະນັ້ນ ຫຼັງຈາກທີ່ເຮົາຂຽນໄປແລ້ວເນາະ ບັດນີ້ຂຽນຄຳອະທິບາຍຕົວນີ້ເນາະ ເຮົາຊິອະທິບາຍແນວໃດວິດີໂອຂອງເຮົາຫັ້ນນະ. ສະນັ້ນ ການທີ່ເຮົາລົງຄລິບນັ້ນມັນບໍ່ຍາກ ແລະ ບໍ່ງ່າຍ ແຕ່ສຳລັບຜູ້ທີ່ເປັນແລ້ວກໍງ່າຍເນາະ. ສະນັ້ນ ຖ້າເຮົາບໍ່ຢາກລົງ ເຮົາກໍກົດກັບ ກົດກັບ ນີ້ ເຫັນບໍ່? ສະນັ້ນ ວິດີໂອນີ້ກໍເປັນວິດີໂອໜຶ່ງທີ່ແບບແນະນຳໃຫ້ທຸກຄົນເນາະ. ຖ້າສົມມຸດຢາກລົງຊັອດ ເຮົາກໍເລືອກວິດີໂອຄືເກົ່າເນາະ. ຍົກຕົວຢ່າງເນາະ ຂ້ອຍຊິເອົາວິດີໂອຕົວນີ້ເນາະ. ອັນນີ້ແມ່ນຄລິບຊັອດເດີ. ຖ້າມັນອັບໂຫຼດກ່ອນ ອັນນີ້ແມ່ນປະມານນີ້ໄປ. ບັດນີ້ມັນໄດ້ແລ້ວເນາະ. ເຮົາຢາກເອົາເພງ ຫຼືເຮົາບໍ່ຢາກເອົາ ເຮົາຢາກເອົາສຽງ ຫຼືບໍ່ຢາກເອົາເນາະ ຫຼືວ່າເຮົາຝາກສຽງໄມກໍໄດ້ເນາະ. ສົມມຸດ ໂອ້ ຕົວນີ້ມັນມີເນາະ ນີ້ເຮົາຕັດ ເລມາໃສ່ເກີບເນາະ. ປຶບເນາະ ເຮົາກໍຂຽນວ່າ ເລມາໃສ່ໝວກ ສົມມຸດເນາະ ຄລິບນ້ອຍ ແລ້ວເຮົາກໍຂຽນວ່າເຮົາຊິເອົາຕົວນີ້ເນາະ ນີ້ເນາະ ແລ້ວກໍຜູ້ນີ້ ຫຼັງຈາກນັ້ນເຮົາກໍຂຽນຄຳອະທິບາຍ ຫຼືບໍ່ຂຽນ ແລ້ວແຕ່ເຮົານະ. ກົດປຶບ ແຕ່ວ່າຄລິບຕົວນີ້ຫັ້ນ ຄລິບຊັອດນີ້ເຮົາບໍ່ຈຳເປັນຕ້ອງໄປເປີດເນາະ ບໍ່ຈຳເປັນຕ້ອງໄປເປີດສ້າງລາຍໄດ້ຕໍ່ເນາະ. ແຕ່ຖ້າວ່າຄລິບຍາວຫັ້ນ ເຮົາຕ້ອງໄດ້ໄປເປີດອີກເນາະ ເມື່ອເຮົາລົງແລ້ວ ມັນກວດສອບທຸກຢ່າງແລ້ວເນາະ ມັນກວດສອບທຸກຢ່າງແລ້ວ ເຮົາກໍໄປເປີດອີກເນາະ. ນີ້ປຶບ ມີແຕ່ລໍຖ້າບາດນີ້ ລໍຖ້າຄລິບທີ່ເຮົາລົງໄປເນາະ. ເມື່ອລະຮອດ 100 ແລ້ວ ມັນປະມວນຜົນແລ້ວ ກໍສະແດງວ່າເຮົາລໍຖ້າ ເມື່ອສຳເລັດ ພ້ອມເບິ່ງເນາະ ມັນເວົ້າວ່າພ້ອມເບິ່ງ. ສະນັ້ນ ກ່ອນອື່ນໝົດກະມັນບໍ່ຍາກບໍ່ງ່າຍ ຖ້າຜູ້ໃດບໍ່ເຂົ້າໃຈກໍເບິ່ງຄລິບນີ້ ກະຖືວ່າໄດ້ແລ້ວ. ສຳຄັນຄລິບເຮົາບໍ່ຕິດລິຂະສິດເນາະ. ນີ້ສຳເລັດແລ້ວ ກໍຄືພ້ອມເບິ່ງເນາະ. ນີ້ມັນກຳລັງປະມວນຜົນເນາະ. ອັນນີ້ມັນຄລິບຊັອດເດີ. ຄລິບນີ້ກໍມີແຕ່ລໍຖ້າມັນປະມວນຜົນເນາະ ກໍຄືເຮົາຈະໄປເບິ່ງຢູ່ໃນແອັບສະຕູດິໂອເນາະ. ແອັບສະຕູດິໂອຂອງຢູທູບ ນີ້ ມັນກຳລັງປະມວນຜົນ. ຖ້າວ່າຄລິບເຮົາຕິດນີ້ ມັນຈະອອກສີຂຽວເນາະ ນີ້ ສີຂຽວຖືວ່າໂອເຄແລ້ວ ມັນຈະເປີດໃຫ້ເຮົາໂດຍອັດຕະໂນມັດ. ມັນບໍ່ຄືເຮົາລົງຄລິບທົ່ວໄປ ກໍຄືຄລິບຍາວ ເຮົາຕ້ອງໄດ້ເປີດສ້າງລາຍໄດ້ຄືນເນາະ. ກໍຄືຍົກຕົວຢ່າງ ເຮົາກົດແບບນີ້ປຶບ ນີ້ເຮົາກໍຕ້ອງໄປກົດບ່ອນນີ້. ແຕ່ປັດຈຸບັນນີ້ມັນເຊື່ອງເນາະ ມັນເຊື່ອງບ່ອນທີ່ເຮົາເປີດສ້າງລາຍໄດ້ ກໍຄື ແລ້ວເຮົາກໍກົດບ່ອນນີ້ ເຫັນບໍ່? ນີ້ ປິດເປີດ. ສະນັ້ນຄລິບນີ້ກໍຂໍຂອບໃຈສຳລັບທຸກຄົນທີ່ເບິ່ງເນາະ ກໍຝາກໃຫ້ເບິ່ງໃຫ້ຈົນຈົບເນາະ. ຂອບໃຈຫຼາຍໆເດີ.